ສະບາຍດີ ດຽວນີ້ກະ 8 ໂມງຕອນແລງ ເຮົາກະໄດ້ອອກມາສວນຂອງຄົນລາວ. ອັນນີ້ກະຊິເປັນສວນມະເຂືອຈີນ. ເຮົາຊິມາເບິ່ງວ່າເພິ່ນພາກັນເຮັດອີ່ຫຍັງ ເວລາເພິ່ນແລ້ວວຽກແລ້ວງານ. ອັນນີ້ກະຊິເປັນລົດຂອງເຮົາ. ຖອດໄວ້ເນາະ. ເພິ່ນຢູ່ໃກ້ບໍ່ຕິຊັ້ນນະ. ຂ້ອຍຢູ່ໃກ້ໆນີ້. ອັນນີ້ກະຊິເປັນອາກິມໍລະກົດ ຊ່ອງລາວຢູທູບເບີດັງເດີນີ້ເດີ ພີ່ນ້ອງ ເບິ່ງເອົາໄວ້. ບໍ່ດັງດອກ ດຽວນີ້ກຳລັງຮຽນຮູ້ຈາກຄົນບ້ານນອກ. ກຳລັງ ຈາກເຈົ້າລະ ກຳລັງດັງ. ເລັ່ງຈ້ຳໂລດເນາະ ໄອ້ໂຈ້ເນາະ. ຈ້ຳສະປີດໂລດ. ມື້ນີ້ເຮົາຊິມາເບິ່ງວ່ານະ ບໍ່ໃຫ້ເບິ່ງ. ມື້ນີ້ຊິບໍ່ໄດ້ມາເບິ່ງເພິ່ນເກັບບັກໄມ້. ເຮົາຊິມາເບິ່ງວ່າເພິ່ນເຮັດອີ່ຫຍັງຕອນເພິ່ນແລ້ວວຽກເນາະ. ເພາະວ່າດຽວນີ້ກໍ 8 ໂມງແລ້ວ ເພິ່ນກໍແລ້ວວຽກແລ້ວງານແລ້ວ. ຫຼັງຈາກຂຶ້ນຈາກຮົ້ວຈາກສວນແລ້ວກະມາຕັ້ງວົງຊຸມເຫຼົ້າ ຖືວ່າແອນ້ອຍນິພົນວ່າ. ເບິ່ງເພິ່ນແບກມາພຸ້ນ ນ້ຳມັນ ເພິ່ນເອີ້ນນ້ຳອີ່ຫຍັງນີ້? ນ້ຳປ່ຽນນິໄສ. ນ້ຳປ່ຽນນິໄສ. ນີ້ເນາະ. ກິນເປັດ ພວກເຮົາມີກິນເປັດເດ້. ໂອ້ ມີກິນເປັດນະ. ນີ້ສອງໂຕ. ອັນນີ້ແຫຼະເນາະ ຊາວໄຮ່ຊາວສວນ. ໃຫ້ຖາມແດ່ ຄົນບ້ານນອກວ່າ ຫຼັງຈາກພວກເຈົ້າຂຶ້ນຈາກໄຮ່ຈາກນາແລ້ວ ພວກເຈົ້າເຮັດຫຍັງ? ຮະ? ຊຸມເຫຼົ້າ ຊຸມເບຍ. ຊຸມເຫຼົ້າຊຸມເບຍ. ໂອ້ ອົບເປັດອົບໄກ່ນີ້ແຫຼະ. ສະບາຍດີ. ສະບາຍດີ. ໂຈ້ ເຈົ້າໄປເກັບ ໄປເບິ່ງເຂົາຖ່າຍເອົາເກັບມະເຂືອເດີ ມະເຂືອອິນເດຍ. ເດິກປານນີ້ຍັງເກັບຢູ່ວະນີ້? ເກັບ ເຈົ້າເຂົາເກັບຈັກສອງສາມບລັອກນີ້ແຫຼະ. ອັນນີ້ຄົນບ້ານນອກ. ໂອ້ ເຂດໜຶ່ງໂຄໂຣນາ. ອັນນີ້ຄົນໃນເມືອງຊິກິນ. ອັນນີ້ຄົນໃນເມືອງ. ໂອ້ ເພິ່ນວ່າເພິ່ນກຳລັງເກັບບັກເຂືອ ໄປເບິ່ງບໍ່? ບໍ່. ເຂົາເຈົ້າເກັບບັກເຂືອອິນເດຍຢູ່ພຸ້ນ. ຍັງບໍ່ທັນໄປເດ້ ຍັງຢູ່ນີ້ຢູ່ ຍັງບໍ່ທັນໄປ ຍັງຢູ່ນີ້. ໄດ້ໄປຊະບໍ່? ເອີ ໂຈ້ ພາຍ່າງໄປເບິ່ງ. ຊິຖ້າໃຫ້ມືດພຸ້ນບໍ່ ຈັ່ງຊິໄປ. ໃຊ່ລະ ສະບາຍດີ. ໂອ້ຍ ເພິ່ນຍັງຫາຄຸຫາຫຍັງຢູ່. ເອົາ ຄຸຢູ່ພຸ້ນກໍມີນະ. ເອົາຄຸໂລດເລີຍ ຄຸຢູ່ໃສລະ? ເຕ້ ເຕ້ ເຫັນບໍ່ ຄຸຫ້ອຍຢູ່ຫັ້ນ. ສະບາຍດີ. ເອີ ເພິ່ນມາເລີຍ. ແລ້ວອົບເປັດກັບອົບປາ. ບໍ່ ໂອ້ ມາເຈີແຕ່ FC ຕົວນີ້ນະ. ກິນແຊບ ໆ. ໂອ້ຍ ຈະເບິ່ງດູນີ້ນະ. ນີ້ ເຮັດນະ ມີຫຍັງນີ້ນະ? ປາຂະໜາດເດ້ນີ້ນະ. ແມ່ນເບິ່ງດູນີ້ນະ. ອົບຫົວງົວກັບອົບ ພຸ້ນນະ. ເບິ່ງຫົວງົວນີ້ ມັນມີອັນນັ້ນ ເຫືອກ ເຫືອກແລ້ວກໍແກ້ມ. ເປັນຕາແຊບນະ. ນີ້ຊິເປັນອາຫານ. ເບິ່ງຊິໂຊຕົວນີ້ອີກນີ້. ເປັດເດ້ນີ້ ເປັດສອງໂຕນີ້. ເປັດສອງໂຕ. ພຸ້ນ. ຄຳຊິກິນ. ໂອ້ ຄົນຊາວໄຮ່ຊາວສວນກິນແບບນີ້ເນາະ. ບ້ານນອກ ຄົນບ້ານນອກ ຄົນບ້ານນອກ. ພວກເຈົ້າໃຫ້ມີບຸນປາກ ໃຫ້ໄດ້ກິນນະ. ບຸນປາກ ກໍບຸນປາກອີ່ຫຼີເດ້ ໄດ້ກິນຂອງແບບນີ້ນະ. ແຊບໆ. ໂທ້. ໄປ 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 ໂຈ້ ໄປພຸ້ນ ໄປ. ໄປ. ອັນນີ້ແຫຼະເນາະ ຄົນໄຮ່ຄົນສວນນະ. ເອົາຖົງໃຫ້ຜົວແລ້ວແມ່ເກັບໃຫ້. ຟັງກ່ອນເດີ ຟັງເພງກ່ອນເດີ ຟັງ. ອັນນີ້ລະ ຢູ່ໄຮ່ຢູ່ສວນເນາະ ເມືອງເຟຣສໂນ. ແຕ່ລະຄົນເພິ່ນກະເຮັດ ອັນນີ້ກະຊິເປັນວິທີວຽກງານຂອງເພິ່ນເນາະ. ເຮົາຊິມາຍ່າງເລາະຈັກໜ້ອຍ ຖ່າຍໃຫ້ເບິດທຸກຄົນໄດ້ເບິ່ງນຳກັນ. ແຕ່ພຸ້ນມາເນາະ ຫົນທາງພຸ້ນມາ ອັນນີ້ຊິເປັນສວນບັກເຂືອ ບັກເຂືອຈີນ. ແລະເບື້ອງຂວາມືນີ້ກໍຊິເປັນອັນໝາກນ້ຳ. ເອົ້າ ເດິກປານນີ້ຍັງເກັບຢູ່ວະນີ້ນະ? ເຮີ້ຍ ໜ່ວຍໃຫຍ່ເອົາໂລດເຮີ້ຍ. ພີ່ນ້ອງເອີຍ ມາຜູກແຂນເອົາແນ່ນ້ອງສາວ ເພິ່ນບໍ່ເຄີຍເກັບບັກເຂືອ ເພິ່ນກຳລັງ ເຮີ້ຍ ແບບນີ້ບໍ່? ໜ່ວຍໃຫຍ່ສ່ຽວ. ໃຫຍ່ບໍ່ນີ້ລະ? ເພິ່ນຊິຄັນເດ້ ເພິ່ນບໍ່ໃສ່ຖົງມືເຮີ້ຍ. ໃຫຍ່ບໍ່? ເອົ້າ ໃຫຍ່ ອັນນີ້ໃຫຍ່ບໍ່ນີ້ນະ? ກະສ່ຳນັ້ນຕົວະ. ເອີ ເອີ. ມື້ນີ້ ມີຄົນບ້ານນອກເພິ່ນມາຖ່າຍທຳກັນເດີພີ່ນ້ອງເດີ. ມາເບິ່ງຜູ້ສາວເກັບບັກເຂືອ ທັງໂຕສອກໆ First time, first time. ສາວເຟຣສໂນເກັບບັກເຂືອເນາະ. First time. ສາວເຟຣສໂນເກັບບັກເຂືອ. ບ້ານຈະມີບໍ່? ບ້ານຈະມີບໍ່? ບໍ່ມີແຫຼະບ້ານຂ້ອຍນີ້ ບໍ່ມີແຫຼະແບບນີ້ນະ. ໃສ ເປີດຂຶ້ນມາເບິ່ງດູ. ບໍ່ມີ ມີແຕ່ສອງໜ່ວຍ ໄດ້ແຕ່ເບິ່ງດູນີ້. ໃສ ໜ່ວຍ ໄດ້ແຕ່ສອງໜ່ວຍນີ້. ເອີ ມັນກະສ່ຳນັ້ນແຫຼະ ບັກເຂືອສອງໜ່ວຍ. ອັນນີ້ແຫຼະເພິ່ນວ່ານັກຖ່າຍຂອງແທ້ພຸ້ນນະ ຄຸເຂົ່າໃສ່ພ້ອມ. ຄັນທີ່ໂຄງ. ຫາບໍ່ເຫັນນີ້. ເດີ ຊ່ອງອັນກີມໍລະກົດເດີ. ຝາກແດ່ເດີພີ່ນ້ອງເດີ. ຕ້ອງການແຮງສະໜັບສະໜູນນຳພີ່ນຳນ້ອງຢູ່. ອ້າຍກີເນາະ ເພິ່ນກໍເປັນອັນລາວຢູທູບເບີ. ກຳລັງເກີດໃໝ່. ເອີ ເພິ່ນຫາກໍ່ຕັ້ງເນາະ. ກໍຄົນບ້ານນອກນີ້ແຫຼະໄປຕັ້ງໃຫ້ ກໍຈຶ່ງວ່າພໍໄດ້ອັນພີ່ນ້ອງຕິດຕາມເຂົ້າມາແດ່. ຕິດຕາມ. ຕອນນີ້ກໍຖືວ່າຍິນດີຕ້ອນຮັບຄົນບ້ານນອກກັບເຂົ້າມາອາເມລິກາຄືນ. ໂອ້ຍ ສະບາຍໃຈແລ້ວບັດນີ້. ເອີ ຂອບໃຈ ຂອບໃຈ. ໄປໃສກໍຊິໄດ້ຂໍຕິດຕາມຄົນບ້ານນອກນີ້ແຫຼະ ໄປເບິ່ງວິທີເພິ່ນເຮັດວຽກເຮັດງານ ເພິ່ນເຮັດແນວໃດ ຈັ່ງວ່າພີ່ນ້ອງຄືວ່າຕິດຕາມເພິ່ນຫຼາຍແທ້ຊັ້ນນາ. ກະ ເຮົາໄປພຸ້ນເຈົ້າ. ໂອເຄ. ໄປເບິ່ງຜູ້ສາວເກັບບັກເຂືອຍາມແລງ. ໂອ້ຍ ທຳມະດານີ້ເພິ່ນເຊົາເກັບແລ້ວເນາະ ສ່ຳນີ້. ແມ່ນ. ອັນນີ້ເພິ່ນເກັບໄປກິນຊື່ໆເນາະ. ເກັບ ເພິ່ນ ເພິ່ນເກັບໄປຫຍັງນີ້? ຂ້ອຍບໍ່ເກັບ. ເກັບເຂົ້າຕະຫຼາດແລ້ວເນາະ. ໂອ້ ລາວຊິເກັບເຂົ້າຕະຫຼາດ. ໂອ້ ເກັບເຂົ້າຕະຫຼາດ. ໂອ້. ຂ້ອຍຫັ້ນນະ ແມ່ນບໍ່? ໃສ່ ໃສ່ ໃສ່. ຫົວກະແຊບເດີເຮີ້ຍ ລ້ຽງກະແຊບ. ຕາຈະຄືດີເດ້. ໜ່ວຍໃຫຍ່ລະເຮົາຕ້ອງເກັບອອກເດ້. ເອີ ແບບໜ່ວຍ ໂອ້ ມັນບໍລິສັດບໍ່ເອົາບໍ່ສ່ຳນີ້? ເອົາ. ເອົາຢູ່ຫວາ? ເອົາ ມັນບໍ່ຫຼາຍລະ ເພິ່ນກໍຢາກເກັບອອກນະ ລະໃຫ້ມັນແຕກຫັ້ນນະ. ໂອ້. ເຮົາຕ້ອງເກັບອອກເດ້ ຖ້າບໍ່ເກັບອອກລະມັນອັນນັ້ນ ໃຫ້ມັນໃຫຍ່ສະເໝີກັນວ່າຊັ້ນຊະ. ຈະເຊົາແລ້ວບໍ່ດຽວນີ້? ອັນນີ້ເພິ່ນເອີ້ນໝາກເຂືອອີ່ຫຍັງ ອັນພວກນີ້? ອິນເດຍ ໝາກເຂືອອິນເດຍ. ໝາກເຂືອອິນເດຍ. ໂອ້. ຍັງວ່າ ເຮີ້ຍ ເອົາຕົວໃຫຍ່ໆເດີ ຕົວນ້ອຍຢ່າເອົາເດີ. ໂອ້ ອັນນັ້ນສວນໝາກເຂືອຕົວນ້ອງ ສວນໝາກເຂືອ. ໝາກເຂືອອິນເດຍ. ນີ້ ນີ້ ເຂືອອິນເດຍ ນາງອິນເດຍ ຊື່ມ່ວນບໍ່? ເຂືອອິນເດຍ ວ່າຄົນລາວ ຄົນລາວປູກ. ໄມ່ ສົງໄສ ເພິ່ນສົງໄສຂາຍບໍ່ໄດ້ດອກ ມັນບໍ່ມີຫຼາຍ. ນີ້ໆ ເອົາລະແມ່ ກໍເອົາໄປກິນແຫຼະເນາະ. ອາຍະ ອາຍະ. ບໍ່ ຢາກໃຫ້ຕົ້ນມັນງາມ ຢາກໃຫ້ມັນແຕກ. ເກັບອອກມັນກໍແຕກເດ້. ໃຫຍ່ມັນ. ແປວ່ານີ້ຊິເກັບອັນໄປເຂົ້າຕະຫຼາດເນາະ. ໂອ້ຍ ມັນບໍ່ຫຼາຍ ເຮົາກໍກິນ. ໂອ້ ເກັບໄປກິນ. ເອີ ເກັບໄປກິນ. ເຂົ້າຕະຫຼາດກໍໄດ້ແທ້ອ້າຍ ບໍ່ມີໃຜມີເດ້. ແມ່ນ ຊ່ວງນີ້ມັນອຶດເດ້ ໝາກເຂືອອິນເດຍນີ້ນະ. ບໍ່ຈຳເປັນ. ໄຂ່ເປັດໄຂ່ໄກ່ນີ້ແຫຼະ. ທາງນີ້ແຮງໃຫຍ່. ເຮີ້ຍ ເຮີ້ຍ ເພິ່ນເລືອກໜ່ວຍໃຫຍ່ລະ ລະໄປຍ່າງອັນຕົ້ນ ອັນນ່າ ພູທາງໜ້າ. ເອົາໜ່ວຍໃຫຍ່ໆ. ໄປຫັ້ນແຫຼະ. ເອີ ນີ້ແຫຼະວິທີເກັບບັກເຂືອອິນເດຍ. ຕົວນັ້ນຊັ້ນນະ. ມັນບໍ່ທັນຫຼາຍ. ເອີ ມັນພວມອອກ. ມັນຂາຍຈັ່ງໃດນີ້? ແປ້ມັນຂາຍຈັ່ງໃດນີ້? ໂອ້ຍ ກໍຂາຍເປັນຖົງນີ້ເນາະ. ຖົງໜຶ່ງເທົ່າໃດນີ້? ສ່ຳນີ້ໄດ້ບໍ່? ໄດ້ ໄດ້ເຮີ້ຍ. ບໍ່ໄດ້ກໍໄດ້ດຶງອອກໄປໄດ້ເດ້. ຊິເອົາຕໍ່ຄືນກໍບໍ່ໄດ້ລະ. ອັນ ເຮີ້ຍ ເພິ່ນຊິຄັນເດ້ ເພິ່ນບໍ່ໃສ່ສົບມືນີ້ ຄັນເດ້. ແມ່ນບໍ່? ເຢຍ. ໃຫ້ຂ້ອຍເບິ່ງໃນຄຸເຈົ້າແດ່ ຄືວ່າ ຈັກໜ້ອຍກໍຊິຄ່ຳແລ້ວເນາະ. ໄປເລື້ອຍໆຊັ້ນນະ. ຖ້າກິນເບຍ ນັ່ງລົງ ນັ່ງລົງ ນັ້ນລະ ນັ່ງລົງ ຖ້າກິນເບຍນີ້ ນີ້ລະ. ໂອ້ ອັນນີ້ກໍຊິເປັນສວນກວ້າງໃຫຍ່. ຂ້ອຍຄິດວ່າໄດ້ໜ່ວຍໜຶ່ງ. ເກັບໄປກິນ ເກັບໄປກິນ ເກັບໄປກິນ. ຕົວນັ້ນກໍໜ່ວຍໜຶ່ງ. ໄຂ່ຂົ້ວກໍແຊບໄດ້ນີ້ເຮີ້ຍ. ຂົ້ວບໍ່? ເອີ ລຽນກໍແຊບ. ອັນບັກເຂືອນີ້ນີ້ ເອົາໄປເຮັດອີ່ຫຍັງກິນຈັ່ງຊິແຊບນີ້? ເຮັດອີ່ຫຍັງກິນ? ເຂົາຕຳຕິບໍ່? ເປັນລຽນ ເຮັດ ລຽນບັກເຂືອບໍ່? ໄປຂົ້ວ ມັນກໍຫຼາຍແນວແຫຼະເນາະ. ໂອ້ ວ່າເຮັດແຈ່ວແຮງແຊບເນາະ. ເອີ ແມ່ນຫັ້ນແຫຼະ. ແຈ່ວບັກເຂືອ. ສີມັນງາມບໍ່ອ້າຍ? ງາມ. ສີມັນງາມເນາະ. ບໍ່ຖືກແປ້ວກະຍາວ. ພີ່ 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 ຫ້ອຍເກັບ ເຮີ້ຍ ມາເຂົ້າພີ້. ບໍ່ຖືກຄູ່ ບໍ່ຖືກຄູ່ກະຕາມວ່າຊັ້ນ. ເອີ ໃຫຍ່ເດ້ນີ້. ໃຫຍ່ຫວາ? ເອີ ພຸ້ນນະ. ໂອ້ ໂຕນີ້ແຮງໃຫຍ່. ປາດ ພຸ້ນນະ. ສ່ຳໄຂ່ນົກກະຈອກເທດພຸ້ນ. ໂອ້ ຂອງແທ້ເດ້ໂຕນີ້. ເອົາອີກ. ເບິດລະຕິ. ຍັງແຫຼະເນາະ ຢູ່ລຸ່ມ ຢູ່ລຸ່ມ ຢູ່ລຸ່ມ. ເອີ ໂຕໂສດ. ບັກເຂືອອິນເດຍລະ ອັນພາສາລາວເພິ່ນເອີ້ນບັກເຂືອຫຍັງອັນນີ້? ຮຳມາ. ບັກເຂືອຮຳມາເນາະ. ຮຳມາບໍ່? ໂອ້ ເບິ່ງດູນີ້ນະ. ເອີ ບັດນີ້ຍ່າງ ຮະ ເຮົາຊິຍ່າງຄູ່ນີ້ລົງແລ້ວ ແລ້ວເພິ່ນຍ່າງ ເອີ ມັນຍ່າງນຳກັນກະໄດ້ເຮີ້ຍ. ໜັກໄດ໋ບັດນີ້ນະ. ເອັກແພລນເນາະ. ຈະໄດ້ ເອັກແພລນແມ່ນບໍ່? ເຂົາວ່າເອັກແພລນ. ເອັກແພລນ. ຕາຍ ໃຜວ່າເຮັດສວນນີ້ບໍ່ເມື່ອຍ ຂ້ອຍຍັງເມື່ອຍ. ຂະໜາດຕອນຕາເວັນຕົກດິນສ່ຳໃດນີ້ ຂະໜາດບໍ່ມີແດດເດ້ນີ້. ກິນເບຍຫຼາຍ ກິນເບຍຫຼາຍແກ້ວໄດ້ນີ້. ຂະໜາດບໍ່ມີແດດເດ້ນີ້ນະ. ດຽວນີ້ອາກາດດີເດ້ດຽວນີ້. ເອີ. ນ້ອງສາວນ້ອຍພັດວ່າຢາກຟັງເພງສາວສີເມືອງ ພັດວ່າຢູ່ ມາສ້າງວ່າແທ້ເນາະ. ອັນໄດ້ຫຼາຍເດ້ນີ້. ໃສ ເຮີ້ຍ ຍ່າງ ມັນສຸດຄູ່ເດ້ເຮີ້ຍ ລະມາຍ່າງນຳກັນໂຕນີ້. ສາວສີເມືອງ ເສື້ອກະເດື່ອງ ໃຫ້ໄດ້ເອົາລະແມ່ນໜ່ວຍນັ້ນເດ້. ເອີຍ ພູດເຖິງເພິ່ນ ເອົາ ເຮັດຫຍັງຫັ້ນ ຂຶ້ນກ່ອນ ມັນຮ້ອນ ມັນຂົມ. ສາວປາກເຊ. ໂອ້ຍ ເກີບເຮົາບໍ່ໃຫ້ເດ້ນີ້ ເກີບຢ່ອງຊ້ຳນີ້ນະ. ເອີ. ໃຜສ້າງວ່າແຕ່ເອົາໃສ່ເກີບຢ່ອງມາເກັບບັກເຂືອ ພີ່ນ້ອງເອີຍ. ເກີບມີສົ້ນ ເກີບມີສົ້ນ. ເອົ້າ ຄົນບໍ່ໄດ້ຕັ້ງໃຈມາເກັບເນາະ. ໂອ້ຍ ຕາຍ. ໂອເຄ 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 ດຽວເຮົາເກັບກະໄດ້ດອກເຮີ້ຍ. ເອົາ ເອົາ ໃນແດນຟ້າ. ຜົວເພິ່ນເດ້ນີ້. ອຸ້ຍ ຕາຍ. ໂອ້ຍ ປາກຄາບດິນເດີ. ເອີ ໃສ່ເສື້ອ ໃສ່ໜ່ວຍໃຫຍ່ສ່ຽວ. ໄດ້ມາ ດຽວຊິໄດ້ໃຫ້ອ້າຍກີ້ຫິ້ວເດ້ເຮີ້ຍ. ນວນ. ເອົ້າ ຫິ້ວເດ້. ໃສ່ພ້ອມ. ຂອງຂ້ອຍຢຸດປັບໂລດ ຂ້ອຍກຳລັງຮ້ອງເພງ ວ່າໃຫ້ອ້າຍກີ້ຫິ້ວ. ຫິ້ວໃຫ້ໄດ້ບໍ່ອ້າຍຂ້ອຍ ຫິ້ວ. ໄດ້ຢູ່ດອກ. ໄດ້ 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 ມາ ມາ ຊິຫິ້ວໃຫ້ ມາ. ໜັກເດ້. ລອງໃຫ້ຄົນບ້ານນອກຫິ້ວເບິ່ງດູ. ນີ້ພຸ້ນນະ ຊິຍາກ. ໂອ້ຍ ເບິ່ງ ຂ້ອຍກະຊິຖ່າຍພວກເຈົ້າກ່ອນເດີ. ມັນລະອໍອາຍຕົກຕະລຶງ. ໃສ່ລະ. ສາວສີເມືອງໝາຍເລກໜຶ່ງ ເຂົາຂໍມາ ຂໍ ນ້ອງສາວນ້ອຍວ່າ ຂໍເພງສາວສີເມືອງແດ່ອ້າຍວ່າຊັ້ນ. ຕ້ອງຖ່າຍຄົນດັງເດ້ນີ້ ນີ້. ເພິ່ນຄົນດັງ ນີ້ ເພິ່ນນີ້ນະ ຄົນດັງ ເຈົ້າວ່າເພງບາງຢ່າງນີ້ບໍ່ໄດ້ເປັນລິຂະສິດໃດ. ອ່ານເບິ່ງດູ. ເອີ ເພາະວ່າແມ່ນໃຜຮ້ອງເພງນີ້ ພີ່ນ້ອງຮູ້ບໍ່? ສາວສີເມືອງນີ້. ຕອບມາແດ່ເດີເນາະ. ຕອບມາແດ່ ຜູ້ໃດອັນນ່າ ຮ້ອງເພງສາວສີເມືອງ. ເອີຮະ. ນີ້ຂ້ອຍກະເປັນ FC ເພິ່ນໄປເມືອງລາວ. ອັນນີ້ ໂອ້ ຂອບໃຈເດີ. ຕິດຕາມຢູ່. ໃຈຫຼາຍ ໆ. ສຽງແຊວໆຢູ່ທາງພຸ້ນ. ເອີ ຕອນຂ້ອຍໄປຫັ້ນ ໂອ້ ກະຈັ່ງວ່າແຫຼະ. ກະໂອເຄ ຢູ່. ໄປເດີ ໄປຫຼິ້ນນຳກັນ ປີນີ້ໄປຫຼິ້ນບຸນທາດຫຼວງ. ໂອ້ ເນາະ ບາງເທື່ອອ້າຍກີ້ກະຊິໄປ. ບໍ່ ປີໃດ? ປີນີ້ແຫຼະ ບຸນທາດຫຼວງເດືອນ 11 ນີ້. ຂ້ອຍຫັ້ນຢາກໄປຢູ່ ຄາແມ່. ບໍ່? ເອີ ແມ່ bed rest ເດ້ take care ແມ່. ໂອ້. ລາວອາຍຸຈັກປີລະໂຕແມ່? 80 ຫ້ວຍ 87 ແລ້ວບໍ່ ຄື 88. ວ້າວ. ບໍ່ຖາມລາວແດ່ວ່າລາວຢາກເມືອບຸນທາດຫຼວງບໍ່? 39 87 ລາວ 87 ປີ ຕິດຕຽງ. ເອີ ຈະແມ່ນສາດຫຍອງແທ້ເນາະ ນ້ອງສາວໃຜຮ້ອງກະບໍ່ຄືລາວວ່າຊັ້ນ. ນ້ອງສາວນ້ອຍ ປາກຫວານໆ. ໄລຟ໌ບໍ່? ແມ່ນ. ໂອ້. ອັນນີ້ໄລຟ໌ເດີ. ເອີ ເອີ ເອີ. ອັນນີ້ບໍ່ໄລຟ໌ແລ້ວເຮົາ. ບໍ່ໄລຟ໌ ບໍ່ໄລຟ໌. ບໍ່ໄລຟ໌. ຄົນບ້ານນອກ ຮະ ວ່າລາວຫັ້ນຖ້າເອດິດ. ເອີ ແມ່ນ. ຖ້າເອດິດ. ຖ້າຕັດຕໍ່ຊະກ່ອນ. ເອີ. ເອົາເກັບເດ້ ມີແຕ່ມົວແຕ່ເວົ້າ ຈັກໜ້ອຍຕັດກັນເງິນເດ້ນີ້ ຫ້ວຍ. ໂອ້ຍ ຕາຍ. ອ້າຍກີ້ ຮະ Facebook Live ເນາະ. ເອີ ອັນນີ້ ຕອນນີ້ກຳລັງໄລຟ໌. ຂອບໃຈຫຼາຍໆ ເບິ່ງ ຮະ ໂອ້ຍ ທາງນັ້ນ ຄ່ຳແລ້ວ ຢ້ານເດ້ ຄ່ຳນະ. ໂອ້ຍ ເຮົາໄປກ່ອນເດີເຮົາ. ເອີຍ ເອົາໄປພ້ອມກັນນະ ມາ ອ້າຍຊິເທໃສ່ໜ້ອຍໜຶ່ງ. ໂອ້. ບໍ່ເປັນຫຍັງ. ໂອ້ ແມ່ນແລ້ວເນາະ ແຕ່ຢູ່ຕະຫຼາດທ່າງ່ອນ. ໂອ້ຍ ແຕ່ຄາວສະໄໝອ້າຍຢູ່ວັນຄຳ. ແມ່ນວ່າເພິ່ນພາເພິ່ນມາຖ່າຍເດ້ຫັ້ນນະ ອີສ່ຽວຂ້ອຍນີ້. ໂອເຄ ໃສ່ພ້ອມເດ້ຫັ້ນ. Thank you, thank you. ໂອເຄ ເຕັມຄຸເລີຍ. ໃສ່ຄົນບ້ານນອກເດ້ນີ້. ຄົນບ້ານນອກ. ອັນນ່າ ໜັກບໍ່? ເອີ ບໍ່ ບໍ່ໜັກ. ບໍ່ໜັກ ບໍ່ໜັກ ແຕ່ວ່າແຂນມັນຄືເງື້ອງຂ້າງໜຶ່ງນະ. ຟັງສຽງກະ ບໍ່ໜັກ ບໍ່ໜັກ. ເອີ ບໍ່ໜັກ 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 ແຕ່ວ່າ ຟັງສຽງນີ້ຄືວ່າ ດີຂ້າງໃຫ້ກ່ອນ. ໄປເຮົາ ໄປເຮົາວ່າຊັ້ນ. ໄປ ໄປ ເຕ້ ມັນຄ່ຳແລ້ວ. ມາເດີ ມາເດີ. ຄ່ຳແລ້ວບັດນີ້. ຫິວເລັ່ງຢູ່ເດ້. ອັນນີ້ເປັນສວນຄົນລາວເພິ່ນເດ້ນ້ອງເດີ ນ້ອງສາວນ້ອຍນີ້. ອັນນີ້ເພິ່ນກໍຊິເກັບໄປກິນຊື່ໆເນາະ ເກັບໄປກິນ. ທຳມະດາເພິ່ນເກັບໃສ່ບັອກໃສ່ຫຍັງຕອນສວຍ. ວັນນີ້ກະຄ່ຳແລ້ວ ເຮົາຊິໄປເບິ່ງວ່າຊາວໄຮ່ຊາວສວນເພິ່ນພາກັນເຮັດອີ່ຫຍັງ ຕອນຄ່ຳ ຕອນເພິ່ນແລ້ວວຽກແລ້ວງານເນາະ ເພິ່ນກະຊິມີຊຸມແຊວກັນ. ເອົາຕົ້ມໝີ່ກໍໄດ້. ດຽວນີ້ເພິ່ນພາກັນນັ່ງກິນນ້ຳ ກິນນ້ຳກິນໃນເນາະ ນັ່ງຊຸມແຊວກັນ. ແລະສຳລັບພວກເຮົາກິນອົບ ອົບເປັດ. ເປັນຈັ່ງໃດອ້າຍກິ? ແຊບ ແຊບ ແຊບເນາະ. ພໍດີຖືກຈັງຫວະທີ່ຕອນຫິວເຂົ້າ ໃສ່ຍັງໄງນີ້ກໍໄດ້. ໂອ້ ມາເດີ ມາເດີ. ຫິວຄືກັນເດີ. ຮະ? ອັນນີ້ກໍຫິວຄືກັນ. ເອົາເລີຍ. ກິນໄດ້ ກິນໄດ້. ມາເດີພີ່ນ້ອງ ກິນອາຫານຢູ່ໄຮ່ຢູ່ສວນ. ຢູ່ໄຮ່ຢູ່ສວນ ຢູ່ໄຮ່ຢູ່ນາ ຄືເກົ່າ. ຫ້ວຍ 20 ໂດນ 50 ໂດນເນາະ ໃຜຈະບໍ່ມາຕອບຂອງຂ້າ. If you watch ອັນຫຍັງກ່ອນ ຈັບເອົາອັນ ມອກກິນແຊບນະ ແລ້ວໄປ visit ແມ່ນຈັບຢູ່ບາເມຍ ຢູ່ບາເມຍ ໃສ່ຢູ່ບາຂ້ອຍນະ. ຈະໄປ interview ລາວຫັ້ນ from the past ຫັ້ນນະ. ເຮົາກະໄດ້ອອກມາຫຼິ້ນສວນຕອນກາງຄືນ ກະໄດ້ພາກັນກິນເຂົ້າກິນນ້ຳອີ່ມແລ້ວເນາະ. ອັນນີ້ແຫຼະສວນຂອງຄົນລາວໃນເມືອງເຟຣສໂນ ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ແລ້ວກະຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ. ຄັນຈະຢາກຮູ້ນະ ໜັງຍັງບໍ່ຈົບ. ເອີ ຍັງບໍ່ຈົບຢູ່. ໄດ້ແລ້ວ. ໄປແລ້ວ ໄປແລ້ວ ຈົບແລ້ວ. ໂອເຄ ຊິໄດ້ພາກັນອອກເມືອລະ. ບາຍບາຍ.